ສະບາຍດີທຸກຄົນ, ມື້ນີ້ກໍຢູ່ກັບຊ່ອງບ່າວເມືອງຄືເກົ່າ. ຈາກເລີກວຽກເລີກງານ ມາຫາຢູ່ຫາກິນ ໃສ່ບ່ວງໜູ. ນີ້ມາເບິ່ງທຸກຄົນ ໃນໜອງນີ້ ພຸ້ນ ມາເບິ່ງນຳກັນ ກັບຍາຍເພິ່ນ ອາຈານເດ້ ລະດັບອາຈານບໍ່ໄດ້ໄປໃສ່ໜູເປັນທຳມະດາ ຄັນມີແຕ່ລູກນ້ອງນີ້ບໍ່ໄດ້ເດ້. ມາເບິ່ງນຳກັນທຸກຄົນ ໃສ່ໃນສວນອ້າຍເພິ່ນ ປ່າກ້ວຍ ປ່າອ້ອຍ. ມາ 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 ມາເບິ່ງ ເຫັນບໍ່ ອາວຸດເພິ່ນ ຍ່າງເຂົ້າຫຼັງນັ້ນນະ ຈັ່ງມາ. ໂອ້ຍ ມື້ນີ້ໃສ່ໃນປ່າອ້ອຍເອື້ອຍເພິ່ນ ໃສ່ບ່ວງ ນີ້ເພິ່ນໃສ່ກັບນີ້ ມື້ວານນີ້ ນີ້ເບິ່ງທາງໜູນີ້ ແປນກິງນີ້ ພຸ້ນ ບ່ອນພຸ້ນ ເຫັນບໍ່ ມັນກິນຕົ້ນກົກອ້ອຍ. ບໍ່ມີທາງເລີຍ ໃສ່ບໍ່ມີທາງບໍ່ໄດ້ ວິຊາການເພິ່ນ. ມາເບິ່ງມາຊົມນຳກັນເດີທຸກຄົນເອີຍ. ນີ້ເປັນໜອງ ນີ້ທຸກຄົນເອີຍ ເພິ່ນເຫັນບ່ອນຫ່າງບ່ອນໜຶ່ງ ວິຊາການລະດັບຂັ້ນເທບທຸກຄົນເອີຍ. ເບິ່ງເພິ່ນກຳນົດໄລຍະທາງມັນຢ່າງດີເດ້ນີ້ເດ້. ເບິ່ງ ເຫັນບໍ່? ຕ້ອງເຮັດໃຫ້ມັນແບບບ່ວງມັນດີໄປໄກໆນະ ກໍຊິປະມານນີ້ທຸກຄົນເອີຍ. ເວລາມັນໄປຫັ້ນເດ ຊິດີດກັບໄປພຸ້ນ ມັນກໍຊິກະຕຸກຂຶ້ນໂລດແຫຼະ ຢາງກະຕິວນີ້ ໄມ້ກະຕຸກຂຶ້ນ. ໄປ ແລ້ວຫຼັງໜຶ່ງ ຫຼັງທີສອງກັນທຸກຄົນ. ກຳລັງຕວດສອບກ່ອນ ອະນາໄມໃຫ້ມັນສະອາດສະອາດແປ້ນໆກ່ອນ. ເບິ່ງທາງມັນໜີມັນທ່ຽວ ທາງທ່ຽວບົນຫູມັນ. ໂອ້ໂທ້ ໄປທາງໃດວະ? ນີ້ໄງ ວາງບ່ວງໃນນີ້ເລີຍ ໄດ້ບໍ່? ມີສອງທາງໄປ ມັນຊິໄປພຸ້ນ ຫຼືມັນຊິມາພີ້? ອໍ ທາງນັ້ນເດ້ມັນໄປ. ຂ້ອຍວ່າບ່ອນຂ້ອຍໃສ່ຄືບ່ອນເກົ່າຫັ້ນເດ້ ທາງນັ້ນ. ເອີ ທາງນັ້ນ ນັ້ນລະ ໃສ່ໝ່ອງເກົ່າຫັ້ນລະ. ແຕ່ຂ້ອຍໃສ່ມື້ນັ້ນມັນລັ່ນຢູ່ ອັນເກົ່ານີ້ແຫຼະ ບໍ່ຖືກ ໃສ່ນີ້ເລີຍ. ແບບເກົ່າແບບເດີມຫັ້ນລະ ຕ້ອງທົດສອບຢ່າງດີທຸກຄົນເອີຍ. ໃຊ້ເວລາສອງມື້ເດ້ທຸກຄົນ ເບິດກິນມື້. ໄປຕໍ່ທຸກຄົນ ໄປຫາຮອຍທາງຕໍ່ທຸກຄົນເອີຍ. ເປັນທາງມັນຢູ່ບໍ່? ມາເບິ່ງນີ້ ແຄມໜອງ ນີ້ ໃສ່ກັບມີປະ ມັນຈະກິນກະປູ ກະປູໃສ່. ມາເບິ່ງທາງມັນໄປແຖວນີ້ ເຫັນບໍ່ທາງ ນີ້ມັນຂວັດ ພຸ້ນເຫັນບໍ່? ເອີ ມັນຂວັດ ໂອ້ ທຸກຄົນ ນີ້ໃສ່ຫຼັງທີສາມ ສາມຫຼັງ. ມີແຕ່ວ່າໃສ່ໄວ້ເທື່ອດຽວແລ້ວຈົບ ຫ້າມຕອກມັນ ມີແຕ່ມັນລັ່ນ ວິຊາການເຮົາ ມີແຕ່ມັນລັ່ນແລ້ວ ມີແຕ່ຫາງໃໝ່ ຫາງຂະຫຍັບ ຊິໄດ້ໜູເພິ່ນວ່າ ຊິໄດ້ໜູໂຕໜຶ່ງ ແມ່ນຂອງງ່າຍ ຕ້ອງໃສ່ເຫື່ອໃສ່ແຮງ. ບ່ວງມັນຊິເອົາລະດັບໃດ? ສ່ຳນີ້ລະ ກວ້າງໂພດ. ເອີ ຢ້ຽມ ເອົາແຄບໆໂລດນີ້ ສ່ຳນັ້ນລະ ສ່ຳນັ້ນລະ ພໍດີເລີຍ. ປັກຄືເກົ່າ ໃສ່ແລ້ວມັນຕ້ອງທົດສອບ ຕ້ອງໃຫ້ມັນແລ່ນ ບໍ່ແມ່ນໜູແລ່ນເດ້ ບ່ວງແລ່ນ. ຫາຫຼັງນີ້ກໍລືມກິນ ໂອ້ຍ ອັນນີ້ມັນແລ່ນຊຸມື້ໂລ ມັນໃສ່ໃນໜອງຫຼັງດຽວຍັງຢາມສອງມື້ຖືກຕົວໜຶ່ງ ຫຼັງດຽວ. ຄວາມໝານມັນທຳມະດາ ໃສ່ແລ້ວຕອນແລງກໍຢາມ 7-8 ໂມງ. ເອົາວິຊາການນ້ອຍ ເພິ່ນວິຊາການໃຫຍ່ ດຶງຂຶ້ນແລ້ວປັກ ກົ້ມລົງພຸ້ນ ຫຼັງທີສີ່ ຫຼັງສຸດທ້າຍ. ໂອ້ ປານຖູເອົາຊື່ໆ ຄວາມເຫຼື້ອມ ຄວາມມັນແປນ. ເບິ່ງ ມັນໄປແຖວເງົາໄມ້ ໃສ່ຢູ່ນີ້ກ່ອນ. ບໍ່ຕ້ອງຍ້າຍມັນໃດ ບໍ່ຖືກກໍບໍ່ຕ້ອງຍ້າຍ. ມີການທົດສອບ ສຳເລັດການ ຈົບພາລະກິດເຮົາໄປ. ແລ້ວລະທຸກຄົນເອີຍ ນີ້ຂຶ້ນນີ້ບັດນີ້ເດ້ ເບິ່ງໃນໜອງນີ້ ພຸ້ນໄປໃສ່ແຕ່ແຈນັ້ນ ແຕ່ແຈນັ້ນ ມາຮອດແຈນີ້ ມື້ໜ້າມາລຸ້ນກັນ ຈະເປັນຈັ່ງໃດ ໝານບໍ່ ເພິ່ນລົງມືເອງໃນມື້ນີ້ເດ້. ລົງມືເອງນີ້ບໍ່ພາດ ເພິ່ນວ່າ ຈັ່ງໃດກໍ 100% ແນ່ນອນ ບໍ່ຖືກກໍຖືກເທົ່ານັ້ນລະ ສອງຢ່າງນີ້. ຢ່າລືມຕິດຕາມນຳກັນທຸກຄົນເດີ ດຽວມື້ໃດມັນໝານ ຖ່າຍໃຫ້ເບິ່ງໃໝ່. ຢ່າລືມຕິດຕາມນຳກັນນະທຸກຄົນນະ ໂຊກຊິໝານບໍ່ ກິນມືເຮົາເບິດ ມັນກໍຊິເຂົ້າໄປຢູ່ດອກ. ຈົບຄລິບມື້ນີ້.